ເອົາ ມື້ນີ້ຊື້ເຄື່ອງຊື້ຂອງມາໃຫ້ເນາະ ແຕ່ວ່ານ້ອງແມັກບໍ່ຢູ່ເດີພີ່ນ້ອງເດີ ມັນກະບໍ່ເປັນຫຍັງ ໃຫ້ທາງແມ່ເພິ່ນຮັບກໍໄດ້ເນາະ ເພາະວ່າບ່າວຍາວຮູ້ຢູ່ແກ່ໃຈແຫຼະພີ່ນ້ອງເອີຍວ່າ ມາຕອນແລງຊິເຈີເພິ່ນ ຮູ້ຢູ່ແກ່ໃຈວ່ານ້ອງໆເພິ່ນບໍ່ຢູ່ດອກ ແຕ່ວ່າ ເພິ່ນການກົບຢູ່ມື້ຄືນນີ້ ແຕ່ບໍ່ໄດ້ແຕ່ງກິນ ປາຕ້ອນ ປາຕ້ອນ ໂດຍ ໃສ ບໍ່ເຫັນຊ້ຳ ໂອ້ ດີໆ ເຫັນບໍ່ພີ່ນ້ອງເອີຍ ຕາຍແລ້ວກໍມີເດ້ນະ ຕົວຕາຍກໍມີ ເມື່ອຄືນນີ້ບໍ່? ໂດຍ ຕົວມັນຕາຍກໍມີເອີຍເນາະ ເອົາ ເຫຼືອເງິນຢູ່ 400,000 ເດີ ເດີ ໂດຍ ເອົາໄວ້ໃຊ້ຈ່າຍຊື້ປາແດກແປ້ງນົວ ຊື້ຢູ່ຊື້ກິນນັ້ນແຫຼະເນາະ. ກາບສະບາຍດີ ສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ເບິດຄູ່ສູ່ສູ່ຄົນພີ່ນ້ອງເອີຍເນາະ ບໍ່ວ່າຊິເປັນພໍ່ແມ່ພີ່ນ້ອງຝັ່ງໄທ ຫຼື ຝັ່ງລາວພີ່ນ້ອງເອີຍ ຫຼືວ່າຕ່າງປະເທດເນາະ ຍິນດີຕ້ອນຮັບເຂົ້າສູ່ຊ່ອງຂອງບ່າວຍາວ Channel ພໍ່ແມ່ພີ່ນ້ອງເອີຍ. ໂອ້ ເຈັບຄໍພີ່ນ້ອງເອີຍເນາະ ນອນຄໍຕົກໝອນບໍ່ເນາະ. ພໍດີພີ່ນ້ອງເອີຍ ມາພໍ້ມາເຈີກັບຊ່ອງຂອງບ່າວຍາວກະຕອນເຊົ້າໆເດ່ຈັກໜ່ອຍພີ່ນ້ອງເອີຍ ມື້ນີ້ຕື່ນແຕ່ເຊົ້າເນາະ. ນີ້ແຫຼະພີ່ນ້ອງເອີຍ ຕອນນີ້ທາງບ່າວຍາວເອງກະຢູ່ນາ ຫຼືວ່າຢູ່ເຮືອນຊານຂອງທາງນ້ອງແມັກເດີ ຕອນນີ້ພີ່ນ້ອງເອີຍ ມາແລ້ວກະບໍ່ເຫັນໃຜເນາະ. ສ່ວນນ້ອງແມັກນີ້ບ່າວຍາວຮູ້ຢູ່ແກ່ໃຈຢູ່ແລ້ວພີ່ນ້ອງເອີຍ ວ່ານ້ອງເພິ່ນໜ້າຊິແມ່ນໄປເຂົ້າໂຮງຮຽນພີ່ນ້ອງເອີຍ ແຕ່ວ່າສ່ວນແມ່ເພິ່ນນີ້ແຫຼະ ບໍ່ເຫັນວ່າໄປທາງໃດເນາະ. ບ່າວຍາວຊິນຳຫາທາງໃດເດ້ບາດນີ້ພີ່ນ້ອງເອີຍເນາະ. ພໍດີບ່າວຍາວຊື້ເຄື່ອງຊື້ຂອງມາໃຫ້ເນາະພີ່ນ້ອງເອີຍ. ຕອນແລກບ່າວຍາວນັດຜູ້ໃຫຍ່ໄວ້ວ່າ ຫຼັງອອກພັນສາພຸ້ນແຫຼະເນາະ ບ່າວຍາວຊິເອົາເຄື່ອງເອົາຂອງມາໃຫ້ພີ່ນ້ອງເອີຍ. ແຕ່ວ່າກ່ອນພີ່ນ້ອງເອີຍເນາະ ພໍດີກ່ອນ ເພາະວ່າມີທັງຜູ້ໃຫຍ່ ຜູ້ໃຫຍ່ ເບິ່ງ ປານເນາະພີ່ນ້ອງ ອ້າຍປານ ທັງອ້າຍປານຢູ່ທາງຝັ່ງໄທພີ່ນ້ອງເອີຍ ເພິ່ນຝາກເງິນມາ 2,000 ບາດ ແລ້ວກະໃຫ້ບ່າວຍາວມອບເງິນໃຫ້ 200 ແຕ່ວ່າບ່າວຍາວບໍ່ໄດ້ຊື້ເບິດດອກພີ່ນ້ອງເອີຍເນາະ ບ່າວຍາວຊິໃຫ້ເກີນ 200 ຢູ່ເນາະ. ແລ້ວກະເກາະສະໝຸຍເນາະ ຈາກເກາະສະໝຸຍ ຈາກຝັ່ງໄທ ອ້າຍໃຫຍ່ໃຈດີພີ່ນ້ອງເອີຍເນາະ. ຂອບບຸນຂອບຄຸນທັງອ້າຍຫຼາຍໆເດີ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ມີເດີອ້າຍເດີເນາະ. ກະແຕ່ວ່າມາບໍ່ເຫັນລາວພີ່ນ້ອງເອີຍເນາະ. ສຳລັບເຄສນ້ອງແມັກ ພໍ່ນ້ອງແມັກ ແມ່ນ້ອງແມັກ ຖືວ່າເປັນອີກເຄສໜຶ່ງເດ້ພີ່ນ້ອງເອີຍ ທີ່ບ່າວຍາວກໍຊື່ນຊອບ ເຖິງຊິຍັງບໍ່ມີ FC ສະໜັບສະໜູນເນາະພີ່ນ້ອງເອີຍ ຍັງບໍ່ມີ FC ສະໜັບສະໜູນແບບວ່າໃຫ້ຜັກດັນໃຫ້ເຂົ້າມາຫານ້ອງເພິ່ນ ແຕ່ວ່ານ້ຳຈິດນ້ຳໃຈສຳລັບຄອບຄົວ ຄວາມຂະຫຍັນຂອງພໍ່ນ້ອງແມັກກັບຄອບຄົວນ້ອງແມັກເພິ່ນນີ້ ພໍ່ແມ່ນີ້ບໍ່ເປັນສອງຮອງໃຜພີ່ນ້ອງເອີຍເນາະ. ບ່າວຍາວມາເທື່ອໃດມີນັ້ນມີນີ້ໃຫ້ຕະຫຼອດ ແລ້ວກໍເປັນຄອບຄົວທີ່ມີນ້ຳໃຈນະພີ່ນ້ອງເອີຍ. ທັງທີ່ເຈົ້າຂອງກໍບໍ່ມີຊິກິນ ແຕ່ກໍຈັກຫາຫຍັງໃຫ້ບ່າວຍາວຫັ້ນນະພີ່ນ້ອງເອີຍເນາະ. ໄປຊະພີ່ນ້ອງເອີຍ ກ່ອນອື່ນກໍຕ້ອງຂໍຂອບບຸນຂອບຄຸນອ້າຍອີກຮອບໜຶ່ງເດີ ຂໍໃຫ້ອ້າຍຢູ່ດີມີແຮງເນາະ. ບໍ່ວ່າຊິຄິດສິ່ງໃດກໍສົມດັ່ງປາດຖະໜາເດີອ້າຍເດີເນາະ. ເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ. ມີແຕ່ບ່າວຍາວຊິນຳຕາມຫາລາວ ຈັກຊິໄປຫາຢູ່ທາງໃດພີ່ນ້ອງເອີຍ ຈັກຊິໄປພໍ້ຢູ່ໃສເດ້ບາດເນາະ. ໄປໆໆ ມີແຕ່ເຫັນເພິ່ນບອກວ່າໃຫ້ໄປເບິ່ງຢູ່ຖຽງນີ້ພີ່ນ້ອງເອີຍ ເພາະວ່າມີອ້າຍຄົນທີ່ລ້ຽງຄວາຍຢູ່ນີ້ເນາະ ເພິ່ນໃຫ້ໄປເບິ່ງ ແລ້ວຄັນບໍ່ເຫັນໃຫ້ໄປຖາມຖຽງນັ້ນວ່າຊັ້ນເນາະ. ໄປ ດຽວບ່າວຍາວໄປນຳເບິ່ງພີ່ນ້ອງເອີຍ. ໄປພີ່ນ້ອງເອີຍ ໄປນຳຫາເນາະ. ໂອ້ ໄປບໍ່ໄດ້ ລົດຈັກໄປບໍ່ໄດ້ພີ່ນ້ອງເອີຍ ຕ້ອງຍ່າງເອົາເນາະ. ໄປພີ່ນ້ອງເອີຍເນາະ ບໍ່ເຫັນພີ່ນ້ອງເອີຍ ມີແຕ່ວ່າບ່າວຍາວຊິໄປຫານ້ອງເພິ່ນຢູ່ໂຮງຮຽນພຸ້ນແຫຼະພີ່ນ້ອງເນາະ ໃຫ້ເພິ່ນມາຮັບເອົາເຄື່ອງເອົາຂອງນຳບ່າວຍາວ ແລ້ວບ່າວຍາວຊິໄດ້ອອກໄປ ເພື່ອເປັນທາງອອກເນາະພີ່ນ້ອງເອີຍ. ເພາະວ່າຖ້າບ່າວຍາວຊິເອົາຂອງກັບໄປບັດ ມັນຫຼາຍພໍນະພີ່ນ້ອງເອີຍ ຖືໄປລົງພັງເມືອເນາະ. ກໍເລີຍຊິມອບໃຫ້ນ້ອງເພິ່ນໃຫ້ມັນແລ້ວ ພີ່ນ້ອງເອີຍ. ກໍມີວິທີດຽວນັ້ນແຫຼະເນາະ ໄປນຳເອົານ້ອງເພິ່ນຢູ່ໂຮງຮຽນມາຮັບ. ຕອນແລກຄິດວ່າຊິມາເບິ່ງພໍ່ເບິ່ງແມ່ເພິ່ນນຳແຫຼະພີ່ນ້ອງ ແຕ່ວ່າບໍ່ເຫັນເນາະ. ເອົາ ມີແຕ່ບໍ່ຍາຊິເອົາອັນນັ້ນແຫຼະພີ່ນ້ອງເອີຍເນາະ ບໍ່ເຫັນ. ເອົາ ໂອເຄພີ່ນ້ອງເອີຍເນາະ ເຫັນແລ້ວພີ່ນ້ອງເອີຍ ທາງແມ່ລາວມາແລ້ວເນາະພີ່ນ້ອງເອີຍ. ຈັກເພິ່ນຍ່າງມາແຕ່ໃສ ຕະກຸ້ມຕະກຸ້ມຢູ່ເນາະ. ໂອ້ ເພິ່ນຊິນຳເຫັນໂຕພີ່ນ້ອງເອີຍເນາະ. ແຕ່ວ່ານ້ອງເພິ່ນນີ້ຄືຊິໄປໂຮງຮ່ຳໂຮງຮຽນເນາະພີ່ນ້ອງເອີຍ ບໍ່ເຫັນ. ມາແຕ່ໃສຫັ້ນນະ? ສະບາຍດີ. ຕະລິງງົວ. ໂດຍ. ນາງແມັກໄປໂຮງຮຽນເດ້. ນາງແມັກກໍໄປໂຮງຮຽນແລ້ວ. ໂດຍ. ທ່ຽງເພິ່ນກໍບໍ່ໄດ້ມາບໍ່? ມາມອບຂອງຂວັນກູແລ້ວ ແລ້ວກໍມາ. ຈັກໂມງເພິ່ນມານະ? ອັນນີ້ຈັກໂມງແລ້ວກໍຊິ ເທົ່ານີ້ບໍ່? ຊິໃຫ້ເມືອເອົາເພິ່ນ. ຕອນນີ້ 10 ໂມງ 10 ໂມງ ພີ່ນ້ອງເອີຍເນາະ. ຖ້າຢູ່ນີ້ກໍໄດ້ ຊິມາເອົາໃຫ້. ໂອ້ ເຜື່ອເຈົ້າຊິຍ່າງມາຮອດຢ່າລະ. ບໍ່ເປັນຫຍັງ ບໍ່ເປັນຫຍັງ. ອັນ ເຜື່ອເຈົ້າຊິຍ່າງມາຮອດ ມີໂທລະສັບຢູ່ບໍ່ຊະ? ໂທລະສັບບໍ່ມີ. ເອົາມາໃຫ້ເພິ່ນຍ່າງອອກມາ. ຢ່າແຫຼະ ບໍ່ເປັນຫຍັງເນາະ ບໍ່ເປັນຫຍັງດອກ. ເອົາແຕ່ພໍດີເຮົາຊື້ເຄື່ອງຊື້ຂອງມາໃຫ້ຊື່ເນາະ ກະຢ່າແຫຼະ ບໍ່ເປັນຫຍັງ. ພຸ້ນແຫຼະ ມື້ໜ້າມື້ຫຼັງພຸ້ນແຫຼະ ພີ່ນ້ອງເອີຍເນາະ. ເຄື່ອງຂອງມາໃຫ້ນ້ອງໆເພິ່ນລະ ກະຮູ້ຢູ່ດອກວ່ານ້ອງເພິ່ນບໍ່ຢູ່ຢູ່ແຫຼະ ພີ່ນ້ອງ ເພາະວ່າຕ້ອງໄປເຂົ້າໂຮງຮຽນຢູ່ແຫຼະເນາະ. ໄປ ມາເອົາເຄື່ອງເອົາຂອງເຮົາພີ້ມາ ພໍດີຊື້ອັນແນວຢູ່ແນວກິນມາໃຫ້ເນາະ. ວ່າບໍ່ຍາວຮູ້ຢູ່ແກ່ໃຈແຫຼະພີ່ນ້ອງ ແຕ່ວ່າເຮັດຈັ່ງໃດເນາະ ກະບໍ່ເປັນຫຍັງ. ເອົາ ເດັກນ້ອຍບໍ່ຢູ່ຈັກຄົນເນາະ. ບໍ່ ໄປໂຮງຮຽນເບິດ. ໄປ ຢູ່ເທິງພຸ້ນແຫຼະ ໄປ ໄປ. ມາແຕ່ລ້ຽງງົວ. ໂດຍ. ຫຼາຍແທ້ງົວນະ. ງົວຮັບຈ້າງສາມໂຕຫັ້ນແຫຼະ. ໄປປູກກ້ວຍນຳເພິ່ນ. ເອື້ອຍກ່ຽວເຂົ້າ ໄປຂໍປູກຕຳໄຮ່ນາເຂົາ. ອໍ ກິນລູກເຂົ້າບໍ່? ໄປກິນ ເອົາໄປປູກກິນລູກເຂົ້າແລ້ວເນາະ ຊ່ວງນີ້ພີ່ນ້ອງເອີຍ. ນຶກວ່າໄປຫາຂຸດຈິລໍ ນຶກວ່າໄປຫາເຫັດ ຈະໄປຫາເຫັດແລ້ວວ່າ ບໍ່ເຫັນ. ຮຶບ ພີ່ນ້ອງເອີຍເນາະ ຮະ ພີ່ນ້ອງເອີຍ ທາງອັນນ້ອງໆເພິ່ນບໍ່ຢູ່ກໍບໍ່ເປັນຫຍັງ ໃຫ້ແມ່ເປັນຄົນຮັບກໍໄດ້ເນາະ. ໂອ້ ໜໍ່ໄມ້ນ້ຳມັນເນາະ. ທາງພໍ່ໄປໃສຊະ? ຮັບຈ້າງກ່ຽວເຂົ້າ. ໄປຮັບຈ້າງກ່ຽວເຂົ້າ. ໂດຍ. ບໍ່ໄປກ່ຽວຢູ່ໃສ? ອໍ ໄປພະລານເລີຍ. ໂດຍ. ເພິ່ນໃຫ້ມື້ເທົ່າໃດນະ? 120,000. ໂອ້ ເພິ່ນມາຮັບ. ເພິ່ນມາຮັບເອົາເລີຍ? ໂດຍ. ເອົາລົດມາຮັບຢູ່ຂົວນີ້. ກິນຢູ່ນຳເພິ່ນ. ກິນຢູ່ນຳເພິ່ນເລີຍ? ໂດຍ. ຈ້າ ຈ້າ ພີ່ນ້ອງເອີຍ. ໄປສາມມື້ເລີຍເດ້. ໄປສາມມື້ຫຼືວ່າໄປນີ້? ໂດຍ. ເຮົາລະລ້ຽງງົວ. ເຈົ້າ ໄປໂຮງຮຽນ ພໍໄດ້ເງິນໃຫ້ລູກໄປໂຮງຮຽນ. ເຈົ້າລະລ້ຽງງົວ. ໂດຍ. ຮັບລ້ຽງງົວຮັບຈ້າງເນາະ ພີ່ນ້ອງເອີຍ. ແລ້ວລູກມັນຈັກໂຕແລ້ວ? ຫາກະລ້ຽງປີນີ້. ຫາກະລ້ຽງປີນີ້. ນຶກວ່າໄດ້ເຫັດ ບໍ່ມີ ມີບໍ່ເຫັດມື້ນີ້? ຄືວ່າ ເຫັດອອກຢູ່ ຄືວ່າເຫັດລະໂງກອອກບໍ່? ມີໃຜບໍ່ມີ. ຮະ ພີ່ນ້ອງເອີຍ ເອົາ ມື້ນີ້ຊື້ເຄື່ອງຊື້ຂອງມາໃຫ້ເນາະ ແຕ່ວ່ານ້ອງແມັກບໍ່ຢູ່ເດີພີ່ນ້ອງເດີ ມັນກະບໍ່ເປັນຫຍັງ ໃຫ້ທາງແມ່ເພິ່ນຮັບກໍໄດ້ເນາະ ເພາະວ່າບໍ່ຍາວຮູ້ຢູ່ແກ່ໃຈແຫຼະພີ່ນ້ອງເອີຍວ່າ ມາຕອນແລງຊິເຈີເພິ່ນ. ຮູ້ຢູ່ແກ່ໃຈວ່ານ້ອງໆເພິ່ນບໍ່ຢູ່ດອກ ແຕ່ວ່າ ພາະວ່າບ່າວຍາວຊິອອກເມືອມື້ນີ້ແລ້ວ ກໍມັນຊິໄດ້ ເພື່ອຊິໄດ້ຂຶ້ນມາອີກຫັ້ນນະພີ່ນ້ອງ. ກໍໄດ້ຊື້ມາໃຫ້ນ້ອງ ກໍບໍ່ເປັນຫຍັງດອກ ແມ່ຮັບເອົາກໍໄດ້ ແມ່ຮັບກະຮອດມື້ຮອດລູກຄືເກົ່າຫັ້ນແຫຼະພີ່ນ້ອງເອີຍເນາະ. ໄດ້ຫຍັງກິນກັບເຂົ້າມື້ນີ້? ໃສ່ໄມ້ນີ້ ມີຫຍັງກິນກັບເຂົ້າ? ໄປກິນເຂົ້າຢູ່ຖຽງປ້າ ເອົາບໍ່ມີແນວກິນ. ໄດ້ຫຍັງກິນ? ເພິ່ນການກົບຢູ່ມື້ຄືນນີ້ ແຕ່ບໍ່ໄດ້ແຕ່ງກິນ ປາຕ້ອນ. ປາຕ້ອນ. ໂດຍ. ນົມເອົາໄວ້ໃຫ້ເດັກນ້ອຍກິນໄປໂຮງຮຽນເນາະ. ກໍໄດ້ມີພີ່ນ້ອງເອີຍ ພໍໄດ້ໃຫ້ເພິ່ນມາຕົ້ມ ພໍໃຫ້ເພິ່ນຕົ້ມກິນເນາະ. ຊ່ອຍໄດ້ຫຼາຍຢູ່ພີ່ນ້ອງເອີຍເນາະ. ໂອ້ຍ ບ່າວຍາວແຕ່ກີ້ນີ້ ບໍ່ແມ່ນ ບໍ່ແມ່ນແຕ່ກີ້ດອກ ຄຸມື້ນີ້ກໍຍັງຄືເກົ່າຢູ່ພີ່ນ້ອງເອີຍເນາະ. ກິນກັບເຂົ້າ ຄ່ອຍລອງກັບເຂົ້າລົງພີ່ນ້ອງເອີຍເນາະ. ເອົາ ມີແຕ່ສິນຄ້າໄທທັງນັ້ນພີ່ນ້ອງເອີຍເນາະ ທີ່ບ່າວຍາວຊື້ມາໃຫ້ມື້ນີ້ ຖືວ່າມີແຕ່ຂອງດີໆ ພີ່ນ້ອງເອີຍເນາະ. ເອົາໄວ້ທອດ ເອົາໄວ້ຕົ້ມໃຫ້ລູກກິນ ປາກະປ໋ອງເອົາໄວ້ຈ້ຳເນາະ. ຢາກໃຫ້ມັນເຂັ້ມຂຸ້ນແດ່ກໍຊອຍຜັກລົງໄປ ບີບບັກນາວລົງໄປ ຕຳກະທຽມລົງໃສ່ ໂອ້ຍ ສົດແຊບພີ່ນ້ອງເອີຍເນາະ. ພໍ່ເພິ່ນໄປກ່ຽວເຂົ້າຮັບຈ້າງຕິ? ໂດຍ. ໄປທຸກມື້ບໍ່? ເພິ່ນຫາກະຈ້າງ. ຢູ່ທາງໃດນະ ຈະບອກ ພະລານພຸ້ນ? ພະລານໃຕ້. ອໍ ຢູ່ພະລານໃຕ້ເນາະ. ໄປຜູ້ດຽວແລ້ວແມ່ນບໍ່? ໂດຍ. ໄປກັບໝູ່ໃນບ້ານສອງຄົນ. ໄປກັບໝູ່ຢູ່ໃນບ້ານສອງຄົນ. ຢູ່ໃນບ້ານເຂົ້າກໍສຸກບໍ່ທັນຫຼາຍເດ້. ທາງໃດມາເອົາກໍໄປ. ໂດຍ ໂດຍ. ຈ້າ ພີ່ນ້ອງເອີຍເນາະ ກະລົມດີ ອາກາດດີ ພີ່ນ້ອງເອີຍ. ຄັບ ນອນຢູ່ຊີ້ເນາະ ກາງຄືນເນາະ ພີ່ນ້ອງເອີຍ. ຍຸງຫຼາຍຢູ່ບໍ່? ຫຼາຍ. ຫາກຊ່ວງລົມນີ້ຊິຍຸງກໍຊິບໍ່ປານໃດດອກເນາະ. ແມ່ນ. ເອົາ ກະດີມົກດີໃຈນຳທີ່ໄດ້ແນວຢູ່ແນວກິນເນາະ. ກິນໄດ້ຈັກມື້ນີ້? ກະດົນເຕີບ. ດົນເຕີບຢູ່ດອກໝີ່ນີ້ເນາະ ພີ່ນ້ອງເອີຍ. ແລ້ວກະມີປາກະປ໋ອງພໍໄດ້ຈ້ຳ ມີໄຂ່ ຫຼັກໆກະໄຂ່ ປາກະປ໋ອງ ມາ ໝີ່ແຫຼະ ພີ່ນ້ອງເອີຍເນາະ. ອາຫານຫຼັກໆ ພໍໄດ້ ທີ່ວ່າໄດ້ລອງຄຳເຂົ້າລົງຫັ້ນນະເນາະ. ຖ້າຫາກິນທຳມະຊາດກະຊ່ວງນີ້ກະແມ່ນກົບ ຈິລໍເນາະ. ຍັງຢູ່ບໍ່ຈິລໍ? ຍັງຢູ່. ບໍ່ໄດ້ໄປຂຸດບໍ່? ບໍ່ໄດ້ໄປ. ມື້ວານນີ້ນ້ອງແມັກໄປ ແຕ່ວ່າຄົວກິນຕອນແລງ. ໄດ້ຢູ່ບໍ່? ໄດ້ພໍກິນ. ຝົນຕົກມັນບໍ່ຢາກມີ. ມັນບໍ່ເຫັນຮູມັນນະເນາະ ບໍ່ເຫັນຂວຍມັນ. ໂດຍ. ພີ່ນ້ອງເອີຍເນາະ. ອັນນີ້ກໍທັງບໍ່ຕູນກັບບໍ່ຍາວສັ່ງຢູ່ບ້ານເທີມ ຈັກຊິໄດ້ຫຼືບໍ່ ພີ່ນ້ອງເອີຍ ມື້ນີ້ເນາະ. ຈະຊື້ນຳເພິ່ນສີ່ໂຕພັນເນາະ ຈັກຊິມີຫຼືບໍ່. ອັນນີ້ກະເອົາເຄື່ອງເອົາຂອງມາໃຫ້ລາວ ແລ້ວກະຊິເຂົ້າໄປຢ້ຽມໄປຢາມທາງນ້ອງໆເພິ່ນຢູ່ບ້ານເທີມ ແລ້ວກະຊິອອກເມືອ ພີ່ນ້ອງເອີຍເນາະ. ເອົາ ດີມົກດີໃຈນຳເອື້ອຍຫຼາຍໆເດີເນາະ. ໂດຍ. ທີ່ມີເພິ່ນຊື້ເຄື່ອງຊື້ຂອງມາໃຫ້ເນາະ ພີ່ນ້ອງເອີຍ. ມີແຕ່ວ່ານັ້ນລະ ບໍ່ມີຫຍັງຫຼາຍດອກ ເຂົ້ານ້ຳຈ້ຳປາ ມື້ນັ້ນເຮົາຊື້ມາກໍຍັງເຫຼືອຫຼາຍເຕີບຢູ່ ພີ່ນ້ອງ ພໍໄດ້ກິນເນາະ. ຍັງບໍ່ໝົດ. ໂຕໃໝ່ກໍຍັງບໍ່ທັນກິນ. ໂຕໃໝ່ກໍຍັງບໍ່ທັນໄດ້ກິນຢູ່ເນາະ. ໃຜສະໄປເອີ້ນເອົາເຈົ້າກິນນີ້ນະ? ຄົນໃນບ້ານເຂົາ ເພິ່ນມາລ້ຽງຄວາຍ. ເພາະວ່າມາແລ້ວບໍ່ເຫັນລາວນະ ພີ່ນ້ອງເອີຍເນາະ. ມາແລ້ວບໍ່ເຫັນລາວ ແລ້ວພໍດີ ອັນ ມີອ້າຍຄົນໜຶ່ງໄປນຳເນາະ. ແບ່ງຂະໜົມໃຫ້ລາວເດີ ລາວໄປນຳມາ. ປັນຂະໜົມປັນໝີ່ລາວເມືອຕົ້ມກິນເດ້ເນາະ. ຄັນບໍ່ໄດ້ລາວນີ້ກໍບໍ່ຍາວວ່າຊິກັບເມືອເດ້ ພີ່ນ້ອງເອີຍ. ຫາກຄຳວ່າບໍ່ເຫັນແມ່ລາວກີ້ນີ້ ບໍ່ຍາວວ່າຊິໄປຊ້ອນເອົານ້ອງເພິ່ນ ພີ່ນ້ອງ ຢູ່ໂຮງຮຽນພຸ້ນແຫຼະເນາະ. ວ່າຊິມາຮັບເອົາເຄື່ອງເອົາຂອງນຳກັນຫັ້ນນະເນາະ. ຈັກວ່າບໍ່ຍາວເມືອ ຈັກວ່າບໍ່ກ້າມານຳຊ້ຳຈະ. ບໍ່ເປັນຫຍັງດອກ ເບິ່ງຄືຊິໄດ້ຢູ່ດອກເນາະ ຄືຊິກ້າມານຳຢູ່ດອກ. ຈຳເປັນເລີຍພີ່ນ້ອງເອີຍເນາະ ຄິດວ່າຊິເມືອຊ້ອນເອົານ້ອງເພິ່ນມາຮັບເອົາເຄື່ອງເອົາຂອງ ບັດແມ່ເພິ່ນມາແລ້ວກໍຢ່າແຫຼະພີ່ນ້ອງເອີຍເນາະ. ບໍ່ມີຫຍັງກິນຕິມື້ນີ້ຕິ? ບໍ່ໄດ້ຫຍັງບໍ່ມື້ນີ້? ກົບແມ່ນຫຍັງກໍບໍ່ໄດ້ບໍ່? ກົບໄປການຢູ່ແຕ່ຂັງໄວ້ ບໍ່ໄດ້ເຮັດກິນ. ພາເອົາໄປປ່ອຍງົວ. ຫຶ? ພາເອົາໄປປ່ອຍງົວ ເລີຍບໍ່ໄດ້ແຕ່ງກິນ. ກົບເປັນໂຕກໍໄດ້ຢູ່ບໍ່ມື້ນີ້? ມີຢູ່ໃນຂຸມ. ໂອ້ ຢູ່ໃສນະ? ຂຸມຢູ່ລຸ່ມ. ບ່ອນຂັງໄວ້ນັ້ນແຫຼະ. ພໍນາງແມັກວ່າຢ້ານບໍ່ຍາວມາ ຄັນເພິ່ນຢາກກິນລະໃຫ້ເພິ່ນ. ແລະຂັງໄວ້. ມຸກຂອບໃຈເພິ່ນຫຼາຍໆເນາະ ພີ່ນ້ອງເອີຍ ຖືວ່າໄດ້ຢູ່ໄດ້ກິນ ເພິ່ນກໍມີໃຫ້ຕະຫຼອດ ພີ່ນ້ອງເອີຍເນາະ. ເພິ່ນໄປການມື້ຄືນນີ້ເດ້ ມາແຕ່ກ່ຽວເຂົ້າ ແລ້ວກໍໝູ່ມາຊວນໄປການ. ຄັກແລ້ວຊະເນາະ. ລາວວ່າບໍ່ມີໂຄມ ແລ້ວກໍໝູ່ເອົາໂຄມມາໃຫ້ ເຂົາຊື້ຖ່ານໃສ່ໃຫ້ ເອົ້າວ່າ. ເທົ່າໃດໂຄມນະ? ບໍ່ຮູ້ແຫຼະ. ຄືບໍ່ໄປຊື້ມາໃໝ່ແດ່? ແພງບໍ່ໂຄມ? ຈັກຫຼັກແສນນີ້ໄດ້ຢູ່ບໍ່? ຊິປະມານນັ້ນຕິ ບໍ່ໄດ້ຊື້ ບໍ່ຮູ້. ບໍ່ມີໂຄມພີ່ນ້ອງ. ມັນມັກຕໍ່ ເວລາຂອງເຂົາຂາດແລ້ວເຂົາເອົາມາໃຫ້ ເພິ່ນກໍຕໍ່ເອົາ. ແບບໝູ່ຊື້ໃໝ່ແລ້ວໝູ່ໃຫ້ເດ້. ມັກເຈະໃສ່ຖ່ານແບບນັ້ນ. ພໍໄດ້ໄຕ້. ມັກແປງດອກໄຟວຽກຄືກັນ ຂາດແລ້ວເຂົາໃຫ້ແລ້ວເພິ່ນມາແປງເອົາ. ຈ້າ ຈ້າເນາະ ເອົ້າ ມີແຕ່ນັ້ນແຫຼະ ສາທາງເອື້ອຍເຮົາກໍຊິອອກເມືອແຫຼະເນາະ. ເຮົາຊິອອກເມືອແລ້ວກະ ເບິ່ງ ພໍດີໃສ່ຂອບມຸກຂອບໃຈເນາະ ເຄື່ອງຂອງທີ່ເຮົາຊື້ມາໃນມື້ນີ້ເນາະ ເປັນທາງອ້າຍປານເດີ ຜູ້ໃຫຍ່ເຈົ້າໃໝ່ ພີ່ນ້ອງເອີຍເນາະ ເປັນຜູ້ໃຫຍ່ເຈົ້າໃໝ່ທາງອ້າຍປານ ຈາກເກາະສະໝຸຍ. ເຄີຍໄປຢູ່ບໍ່ເກາະສະໝຸຍ? ເຄີຍໄປໄທຢູ່ບໍ່? ບໍ່ເຄີຍ. ເຄີຍໄປເຮັດງານວຽກຢູ່ໄທຢູ່ບໍ່? ບໍ່ເຄີຍ. ບໍ່ເຄີຍເທື່ອບໍ່? ລາວເຮົາຍັງບໍ່ເຄີຍໄປ. ຈາກອ້າຍເກາະສະໝຸຍວ່າຊັ້ນເນາະ ພີ່ນ້ອງເອີຍ. ເພິ່ນໃຫ້ຊື້ໝີ່ ຊື້ປາກະປ໋ອງ ຊື້ນົມ ຊື້ໄຂ່ເນາະ ຊື້ເຂົ້າຕົ້ມຂະໜົມມາຝາກນ້ອງໆເພິ່ນນີ້ແຫຼະເນາະ. ກະອ້າຍເພິ່ນກໍຄືຊິຢາກເຫັນນ້ອງເພິ່ນຢູ່ຫັ້ນແຫຼະ ພີ່ນ້ອງເອີຍ ຢາກໃຫ້ບ່າວຍາວມອບເຄື່ອງມອບຂອງໃຫ້ນ້ອງເພິ່ນຢູ່ຫັ້ນແຫຼະ ແຕ່ວ່າບ່າວຍາວ ນ້ອງເພິ່ນຮຽນຢູ່ ບໍ່ເປັນຫຍັງເນາະ ແມ່ຮັບກໍໄດ້ຄືກັນ ພີ່ນ້ອງເອີຍ. ມີແຕ່ວ່າຮອບໜ້າຮອບໃນພຸ້ນແຫຼະເນາະ ເພາະວ່າບ່າວຍາວຍັງມີໄຟຢູ່ ພີ່ນ້ອງເອີຍ ຍັງບໍ່ໄດ້ເອົາໄຟມາໃຫ້ນ້ອງເພິ່ນຢູ່ເນາະ ກໍຫຼັງອອກພັນສາພຸ້ນແຫຼະ ພີ່ນ້ອງເອີຍ ບິດອອກພັນສາແລ້ວຊິມາໃຫ້ໃໝ່ເນາະ. ເຈົ້າມີໂທລະສັບຢູ່ບໍ່? ບໍ່ມີ. ບໍ່ໄດ້ມີບໍ່? ໂດຍ. ບໍ່ ຄັນມີໂທລະສັບ ຢ້ານວ່າເຮົາຊິເອົາເບີໄວ້ໂທນະເນາະ ເທື່ອເຂົ້າມາແລ້ວບໍ່ພໍ້ບໍ່ເຈີກັນນະ ພີ່ນ້ອງເອີຍ. ເອົາໄວ້ກໍໄດ້ ໂທເບີປ້າ. ເອື້ອຍມີຢູ່ທາງໂຕະ. ເຈົ້ານະມີທາງໂຕະບໍ່? ທາງໂຕະເຮົາກໍບໍ່ມີ. ເອື້ອຍມີ. ເອື້ອຍນະມີ. ໂດຍ. ເອົາຊະ ພີ່ນ້ອງເອີຍ ສ່ວນຫຼາຍມາກໍເຮົາບໍ່ໄດ້ໄປໃສດອກ ບ້ານເຮົາກໍບໍ່ສູ້ໄດ້ເຂົ້າ ມີແຕ່ໄປຖຽງປ້າ. ບ້ານຄັນເຂົ້າກໍມີແຕ່ເຂົາຊື້ເຜັດແປ້ງນົວ ບາງເທື່ອກໍເຂົ້າດາວເອົາ. ອອກມາບໍ່ສູ້ໄດ້ເຂົ້າຫຼິ້ນ. ຄັນເປັນຄົນລົ້ມຄົນຕາຍຫັ້ນ ເຂົ້າໄປເຮັດວຽກຊ່ວຍເພິ່ນ ແລ້ວກໍອອກມາ. ຈ້າ ຈ້າ ພີ່ນ້ອງເນາະ. ພໍດີ ໂອ້ ເສື້ອໄປຢູ່ລຸ່ມພີ່ນ້ອງເນາະ. ໄປ ມີແຕ່ລົງໄປເອົາມາຢູ່ລຸ່ມກໍໄດ້ເນາະ ເສື້ອຢູ່ລຸ່ມໄປ. ນົບມືເດີເອື້ອຍ ຊິ ໂອ້ ມີໝານ້ອຍພານຳບາດນີ້ ຍຳດອກ. ໄປ ດຽວລົງເອົາຂອງເຮົາຢູ່ລຸ່ມແດ່ເນາະ ພີ່ນ້ອງເອີຍ. ນີ້ກະປະໄວ້ນີ້ກ່ອນກໍໄດ້ ດຽວຈະຫາເກັບໄວ້ເດີເນາະ. ໂດຍ. ພໍ່ບໍ່ຢູ່ ນ້ອງແມັກກໍບໍ່ຢູ່ ຢູ່ແຕ່ແມ່ ພີ່ນ້ອງເອີຍເນາະ. ບໍ່ເປັນຫຍັງເນາະ ນ້ອງໆເພິ່ນກະບໍ່ຢູ່ເນາະ. ກະຕຸ່ມ ໃຊ້ກະຕຸ່ມ ຄຸມເດ້ ເທາະໝອນອັດໄວ້. ຮະ? ມັນບໍ່ຢາກໃຫຍ່ ການຄືນມັນບໍ່ໄດ້. ໃສ ບໍ່ເຫັນຊ້ຳ. ໂອລີລີ ເຫັນບໍ່ພີ່ນ້ອງເອີຍ? ຕາຍແລ້ວກໍມີເດ້ນະ ໂຕຕາຍກໍມີ. ເມື່ອຄືນນີ້ບໍ່? ໂດຍ. ໂຕມັນຕາຍກໍມີເອີຍເນາະ. ເບິ່ງ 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 ຮະ ບໍ່ເອົາກໍຢ່າເອີຍ. ບໍ່ເອົາຫວາ? ເອົາດອກ ເປັນຫຍັງດອກ ເພາະວ່າເພື່ອຊິເມືອ ເພື່ອມັນຊິຮອດ. ຈິລໍຢາກໄດ້ຢູ່ ຈິລໍ ບໍ່ມີຈິລໍເນາະ. ຕອນແລງມາເອົາຊິໄດ້ຢູ່ ຄັນຕອນແລງ. ໃຜຊິໄປຂຸດຕອນແລງ? ເຮົານີ້ແຫຼະຊິໄປຂຸດໃຫ້. ໂອ້ ລ້ຽງງົວຢູ່ແມ່ນບໍ່? ລ້ຽງກໍມັນອີ່ມແລ້ວ ຜູກໄວ້. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາເບິ່ງ ນັ່ງກັບເຈືອເດີ ນັ່ງຫຍັງກໍໄດ້. ໂອເຄ ງູຂີ້ຂຽດເຮີ້ຍ. ໄກ່ ໄກ່ບໍ່? ໄກ່ກິນຂຽດພີ່ນ້ອງເອີຍເນາະ. ມາພີ່ນ້ອງເອີຍ ຕໍ່ກັນເນາະ. ເອີຍ ອໍ ມື້ນີ້ວັນຄູ ມື້ນີ້ມື້ມອບຂອງຂວັນໃຫ້ຄູບໍ່ນະ? ໂດຍ. ໂອ້ ເພິ່ນໄດ້ຫຍັງມອບຂອງຂວັນໃຫ້ຄູນະ? ເຂົາຂາຍເດ້ ເປັນກ່ອງ ກ່ອງ 10 ພັນ. ມີສະບູ ຢາສະບໍ່ ຢູ່ໃນກ່ອງ. ຄູ ບໍ່ວ່າບໍ່ຍາກ ເຄີຍຢູ່ເດ້ພີ່ນ້ອງ ຕະກີ້ເອົາຂອງຂວັນໃຫ້ຄູເນາະ ເອົານີອອນໃສ່ ເອົາສະບູໃສ່ ພີ່ນ້ອງເອີຍ ຕະກີ້ຂອງຂວັນໃຫ້ຄູເນາະ. ປ້າຊື້ໃຫ້ສາມກ່ອງມື້ວານນີ້ ໄປຂົນເຂົ້າຊ່ອຍປ້າ. ຄູກໍສ່ຳເປັນແມ່ຄົນທີສອງເດ້ພີ່ນ້ອງເອີຍ ເປັນແມ່ຂອງຊາດນັ້ນແຫຼະພີ່ນ້ອງເອີຍເນາະ. ຖືວ່າເປັນແມ່ຄົນທີສອງແລ້ວແຫຼະເນາະ ເພາະວ່າຖ້າບໍ່ມີຄູນີ້ ເຮົາກໍບໍ່ມີຄວາມຮູ້ ບໍ່ມີຄວາມສາມາດ ບໍ່ມີຄວາມສະຫຼາດເດ້ພີ່ນ້ອງເອີຍ ຖ້າບໍ່ມີຄູເນາະ. ຖືວ່າເປັນແມ່ຄົນທີສອງທີ່ດູແລເຮົາເດ້ພີ່ນ້ອງເອີຍເນາະ ຄູນີ້ ເພາະວ່າເພິ່ນດູແລ ເພິ່ນໃຫ້ຄວາມຮູ້ຕໍ່ເຮົາເດ້ເນາະ. ເອົາ ເປັນຈັ່ງໃດທ້ອງໄສ້? ຄືຢູ່ດີຢູ່. ຍັງຢູ່ດີຢູ່ເນາະ. ຕີງຢູ່ບໍ່? ຕີງ ມັນໃກ້ຊິຄອດ. ເຮົາບໍ່ເຄີຍໄປຫາໝໍ. ເອີຍ ໂອ້ ຕົກໃຈ ຕົກໃຈຂີ້ເລື່ອນ. ເອີຍເນາະ ຕື່ນເດ້. ຄ່ຳພຸ້ນເດ້ ພໍ່ນ້ອງແມັກມາຕິ? ຄ່ຳ 6-7 ໂມງເພິ່ນມາສົ່ງ. ມັນໄກ. ເຈົ້າໄປເບິ່ງຄລິບ ເຮົາຈະໄປເບິ່ງຄລິບໂທລະສັບໃຜຊະ? ກໍເບິ່ງນຳໝູ່ຫັ້ນແຫຼະ. ໄປຂໍເບິ່ງນຳໝູ່ບໍ່? ເວລາໄປລ້ຽງຄວາຍ ຢູ່ຖຽງປ້າກໍເບິ່ງນຳລູກ. ມື້ນີ້ເປັນວັນຄູ ສະແດງເພິ່ນບໍ່ໄດ້ຮຽນບໍ່ມື້ນີ້? ເພິ່ນແຄ່ມອບຂອງຂວັນໃຫ້ຄູຊື່ໆບໍ່? ໄດ້ຍິນນາງແມັກວ່າມອບຂອງຂວັນ ແລ້ວກໍວັນຈັນໜ້າຈຶ່ງຮຽນ. ອໍ ມື້ອື່ນກໍບໍ່ໄດ້ເຂົ້ານີ້? ໂດຍ. ເພິ່ນພັກ ຈັນໜ້າແລ້ວກໍເພິ່ນເລີ່ມເຂົ້າໄປເລີຍ. ເອົາ ພີ່ນ້ອງເອີຍ ເອົາ ສາມີແຕ່ວ່າໄປຊື້ຫົວໂຄມໃຫ້ຜົວກໍໄດ້ເດີ. ເອົາ ເຫຼືອເງິນຢູ່ 400,000 ເດີ ເດີ. ໂດຍ. ເອົາໄວ້ໃຊ້ຈ່າຍຊື້ປາແດກແປ້ງນົວ ຊື້ຢູ່ຊື້ກິນນັ້ນແຫຼະເນາະ ຊື້ໃນຍາມຈຳເປັນ ຫຼືວ່າຊິເກັບໄວ້ໃຊ້ສອຍຍາມຈຳເປັນ ພໍລູກພໍເຕົ້າກໍໄດ້ເນາະ ເປັນຫຍັງກໍແລ້ວແຕ່ເຈົ້າບໍລິຫານເອົາເອງເນາະ. ມີແຕ່ນັ້ນແຫຼະ ເຮົາຊິອອກເມືອປະກ່ອນ ມື້ໜ້າມື້ຫຼັງຊິເຂົ້າມາຫຼິ້ນນຳໃໝ່ເນາະ. ກະທາງນ້ອງໆເພິ່ນກະໄປໂຮງຮຽນພີ່ນ້ອງເອີຍເນາະ ກະມີແຕ່ຮອບໜ້າຮອບໃນບໍ່ຍາວຊິເຂົ້າມາເນາະ. ພຸ້ນແຫຼະ ບັດນີ້ຊິມາກະພຸ້ນ ຫຼັງອອກພັນສາພຸ້ນແຫຼະພີ່ນ້ອງເອີຍເນາະ. ກະມາຢູ່ນຳລູກນຳເມຍນຳຄອບຄົວກ່ອນພີ່ນ້ອງເອີຍເນາະ. ໂທມາກີ້ນີ້ກະຮ້າຍຢູ່ພີ່ນ້ອງເອີຍ ຈັກຮ້າຍຫຍັງລູກເມຍກະໄດ້. ເອົາ ມີແຕ່ວ່າອ້າຍເພິ່ນຊື່ວ່າອ້າຍປານເດີ. ໂດຍ. ເປັນທາງອ້າຍປານຢູ່ໃສບໍ່ກີ້? ເກາະສະໝຸຍ. ເກາະສະໝຸຍເນາະ. ມີແຕ່ວ່າທາງເອື້ອຍຝາກຂອບອົກຂອບໃຈ ຂອບບຸນຂອບຄຸນທາງອ້າຍໃຈດີເພິ່ນແດ່ ທີ່ເພິ່ນຝາກເງິນຝາກຄຳມາໃຫ້ຊື້ແນວຢູ່ແນວກິນເນາະ ແລ້ວກະເງິນຈຳນວນໜຶ່ງເດີ. ຝາກຂອບບຸນຂອບຄຸນທາງອ້າຍເພິ່ນ ເວົ້າຊັ້ນນີ້ແຫຼະ. ໂດຍ. ຂອບໃຈເດີທາງອ້າຍປານທີ່ມີຈິດໃຈທີ່ມາຊ່ວຍເຫຼືອຊື້ຂອງຢູ່ຂອງກິນ ພ້ອມທັງເງິນມາມອບໃຫ້ລູກໃຫ້ຫຼານຂອງຄອບຄົວນາງແມັກ ໃຫ້ສຸຂະພາບເຂັ້ມແຂງ ຢູ່ດີມີແຮງ ເຈັບຢ່າໄດ້ ໄຂ້ຢ່າມີ ໃຫ້ສົມຄວາມມຸ່ງໝັ້ນປາດຖະໜາ ການງານກໍຂໍໃຫ້ດີ ໃຫ້ລາບລື່ນ ຢູ່ກັບຄອບຄົວຕະຫຼອດໄປ. ສາທຸເນາະ. ເອົາ ສ່ວນໃນນາມບ່າວຍາວເປັນສະພານບຸນໃຫ້ທາງອ້າຍເພິ່ນ ກະບ່າວຍາວກໍຕ້ອງຂໍຂອບບຸນຂອບຄຸນ ຂອບອົກຂອບໃຈທາງອ້າຍເພິ່ນຫຼາຍໆເດີເນາະ ທີ່ມີນ້ຳຈິດນ້ຳໃຈ ແບ່ງປັດໄຈມາໃຫ້ທາງຄອບຄົວນ້ອງແມັກ. ຕອນນີ້ທາງແມ່ເພິ່ນກຳລັງທ້ອງ 5 ເດືອນ ໝ່ອງຢູ່ໝ່ອງຊົນໝ່ອງເຊົາ ກໍຄືພີ່ນ້ອງເຫັນນັ້ນແຫຼະ ພີ່ນ້ອງເອີຍເນາະ. ເອົາ ຂອບບຸນຂອບຄຸນທາງອ້າຍຫຼາຍໆ ຂໍໃຫ້ອ້າຍຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ປາສະຈາກໂລກໄພທັງປວງເດີອ້າຍເດີເນາະ. ສຸຂະພາບຮ່າງກາຍແຂງແຮງ ເດີນທາງໄປໃສມາໃສກະໃຫ້ອ້າຍຕະຫຼອດປອດໄພເນາະ ພ້ອມຄອບຄົວຂອງອ້າຍຫັ້ນແຫຼະ. ນອນຫຼັບກໍຂໍໄດ້ເງິນໝື່ນ ນອນຕື່ນກໍຂໍໄດ້ເງິນແສນເດີອ້າຍເດີເນາະ. ຂອບບຸນຂອບຄຸນ FC ເບິດຄູ່ສູ່ທຸກຄົນທີ່ເຂົ້າມາຜັກດັນຊ່ອງຢູທູບຂອງບ່າວຍາວເນາະ ຜູ້ໃຫຍ່ໃຈດີທຸກໆທ່ານ. ສຳລັບຄລິບນີ້ທາງບ່າວຍາວຊິໄດ້ອອກໄປກ່ອນເດີ ບັດນີ້ເດີ. ໂດຍ. ດຽວມື້ໜ້າຊິເຂົ້າມາຫຼິ້ນມາຢາມໃໝ່ເນາະ. ເພິ່ນເອົາກົບໃຫ້ກໍບໍ່ເອົາດອກພີ່ນ້ອງເອີຍ ຢາກເບິ່ງຊື່ໆນະພີ່ນ້ອງເນາະ. ຈັກໜ້ອຍແຮ່ງຊິ ໂອ້ຍ ຈັກໜ້ອຍນີ້ແຮ່ງຊິມັນໄດ໋ນີ້ພີ່ນ້ອງເອີຍເນາະ ແຮ່ງຊິ. ຊ່ວງນີ້ກຳລັງໃສ່ນ້ຳມັນຈັກໜ້ອຍນີ້ພີ່ນ້ອງເອີຍເນາະ. ເມືອບໍ່ທັນໄດ້ກິນ. ໂອ້ ມາ ມື້ມາສຳພາດຕອນນັ້ນບໍ່ບອກ ເຂົາບອກເຮົາກໍຕຽມໄວ້ໃຫ້. ເປັນຫຍັງດອກ ແລ້ວຍັງຖາມວ່າມີເບີບໍ່ນະ ມີເບີຊິ ຈົດໄວ້ກໍໄດ້ ເອົາໄວ້ໃຫ້ອັນ ຈົດໄວ້ແລ້ວຊິສົ່ງເບີປ້າໄວ້ໃຫ້ ເວລາມາບໍ່ເຫັນແລ້ວກໍໂທຫາເພິ່ນກໍໄດ້. ເຮົາມາແຕ່ພຸ້ນເຮົາກໍບໍ່ມີໂທລະສັບ. ມີແຕ່ວ່າເອົາເບີປ້າເຈົ້າມາໃຫ້ເຮົາກໍໄດ້ ຢູ່ໃສ ບາງເທື່ອມື້ໜ້າເຮົາເອົາໄຟມາໃຫ້ແລ້ວຢ້ານບໍ່ພໍ້ ມີຢູ່ບໍ່? ຈົດເບີເຈົ້າແຫຼະ ເບີປ້າໄກຫຼືຫຍັງເຮົາບໍ່ຈື່. ຈົດເບີເຮົາແລ້ວເຈົ້າເຮັດແນວໃດ? ຈົດ ປະໄວ້ນີ້ ຈົດເບີເຮົາ ແລ້ວເຮົາຊິເອົາໂທລະສັບປ້າສົ່ງເບີປ້າໃຫ້. ແມັກສົ່ງໃຫ້ມື້ແລງ. ໂອເຄ ໂອເຄ ໄດ້ຄືກັນເນາະ. ໄປ ຊັ້ນນັ້ນເດີ ຊະເດີ ດຽວຈົດເບີໃຫ້ແລ້ວຊິອອກເມືອປະກ່ອນເນາະ. ໂດຍ ສະບາຍດີເດີ ຊະເດີ. ໄປ ພີ່ນ້ອງເອີຍ ເຈີກັນພຸ້ນແຫຼະ ບ້ານເທີມໃຫຍ່ ພີ່ນ້ອງເອີຍ ບັດນີ້ເນາະ. ໂດຍ.